ຊຽງຂວາງ ຮັກນາງສາວເມືອງຄວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງ. ນອກຈາກທີມງານລາຍການທ່ຽວແດນເມືອງຊຽງຂອງພວກເຮົາ ກະຖືວ່ານຳສະເໜີກ່ຽວກັບສະຖານທີ່ທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ, ຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວໃຫ້ກັບທ່ານໄດ້ຮູ້ຈັກນຳກັນຈາກທາງລາຍການຂອງພວກເຮົາ. ແລະ ນອກຈາກນີ້ເນາະ, ທາງລາຍການຂອງພວກເຮົາກະຖືວ່ານຳສະເໜີກ່ຽວກັບຂໍ້ມູນວິຖີການດຳລົງຊີວິດ, ຮີດຄອງປະເພນີອັນດີງາມຂອງພໍ່ແມ່ປະຊາຊົນຢູ່ພາຍໃນແຂວງຊຽງຂວາງ ມານຳສະເໜີໃຫ້ກັບທ່ານໄດ້ຕິດຕາມຮັບເບິ່ງຮັບຊົມ. ເຊິ່ງວ່າອາທິດນີ້ເນາະ, ທາງລາຍການຂອງພວກເຮົາກະຖືວ່າພາທ່ານມາທີ່ສະຖານທີ່ທ່ອງທ່ຽວບໍ່ນ້ຳອຸ່ນເນາະ. ເມື່ອເວົ້າເຖິງບໍ່ນ້ຳອຸ່ນແລ້ວ, ຢູ່ເມືອງຄຳກະມີຫຼາຍໆບ່ອນທີ່ທ່ານໄດ້ຮູ້ຈັກເນາະ ຫຼືວ່າສະຖານທີ່ແຫ່ງນີ້ ທາງລາຍການຂອງພວກເຮົາກະຖືວ່າຈະນຳສະເໜີໃຫ້ກັບທ່ານໄດ້ຮູ້ຈັກ ຫຼືວ່າບາງຄົນເນາະ ອາດຈະມາຫຼິ້ນມາທ່ຽວມາສຳຜັດແລ້ວ ແຕ່ຍັງບໍ່ທັນຮູ້ວ່າຢູ່ສະຖານທີ່ແຫ່ງນີ້ ເພິ່ນມີກິດຈະກຳ ແລະ ມີບໍລິການອັນໃດແດ່ໃຫ້ກັບທ່ານໄດ້ຮູ້ຈັກ ມາສຳຜັດ ມາຫຼິ້ນມາທ່ຽວຢູ່ສະຖານທີ່ແຫ່ງນີ້ ນັ້ນກໍຄືບໍ່ນ້ຳຮ້ອນຢູ່ທີ່ບ້ານຊາງ ເມືອງຄຳ ແຂວງຊຽງຂວາງແຫ່ງນີ້. ຕອນນີ້ເຮົາຈະພາທ່ານນັ້ນໄປພົບກັບຜູ້ປະກອບການ ຫຼືວ່າຜູ້ພັດທະນາສະຖານທີ່ແຫ່ງນີ້ ວ່າເພິ່ນມີການບໍລິການ ມີກິດຈະກຳອັນໃດແດ່ເນາະ ໃຫ້ເຮົາໄດ້ຫຼິ້ນໄດ້ທ່ຽວໄດ້ຮຽນຮູ້ນຳກັນ. ຕອນນີ້ເຮົາຈະພາທ່ານນັ້ນໄປພົບກັບເພິ່ນພ້ອມໆກັນເລີຍ. ເຈົ້າ ທ່ານຜູ້ຊົມເນາະ, ຕອນນີ້ເຮົາກໍຢູ່ກັບຜູ້ພັດທະນາສະຖານທີ່ທ່ອງທ່ຽວແຫ່ງນີ້ແລ້ວ, ເຮົາໄປພົບກັບເພິ່ນກັນເລີຍ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ກ່ອນອື່ນເອື້ອຍແນະນຳຊື່ກັບນາມສະກຸນໃຫ້ກັບທ່ານຜູ້ຊົມຮູ້ຈັກກ່ອນ. ສະບາຍດີ, ຂ້າພະເຈົ້າຊື່ນາງ ເນດອະນົງ ສີວິໄລ, ເປັນຜູ້ຮັບບໍລິການຢູ່ນ້ຳຮ້ອນບ້ານຊາງນີ້. ເຈົ້າ ແລ້ວບໍ່ນ້ຳຮ້ອນຢູ່ທີ່ບ້ານຊາງ ເມືອງຄຳ ແຂວງຊຽງຂວາງຂອງເຮົານີ້ ເຮົາໄດ້ເລີ່ມພັດທະນາມາດົນແລ້ວບໍ່? ເຮົາຫາກະໄດ້ຮັບຊ່ວງຕໍ່ຈາກອັນບ້ານເນາະ, ແຕ່ກ່ອນຫັ້ນແມ່ນນິວຊີແລນ ເປັນຄົນນິວຊີແລນມາສຳປະທານເນາະ. ເຈົ້າ. ແລ້ວໝົດອາຍຸສຳປະທານ ແລ້ວເຂົາມອບໃຫ້ບ້ານ, ເຮົາຫາກະຮັບກັບບ້ານນີ້ມາໄດ້ ປະມານ 1 ປີແລ້ວ. ປະມານ 1 ປີເນາະ. ແມ່ນລະ. ເຈົ້າ. ໂອ້ ແລ້ວໃນບໍ່ນ້ຳຮ້ອນຂອງພວກເຮົານີ້ ເຮົາໄດ້ມີການພັດທະນາ ຫຼືວ່າມີກິດຈະກຳອັນໃດແດ່ບໍ່ ໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວ ມາຫຼິ້ນມາທ່ຽວນີ້? ອັນເບື້ອງຕົ້ນນີ້ເຮົາກໍມີແຕ່ວ່າທ່ອງທ່ຽວແບບທຳມະຊາດນີ້ກ່ອນເນາະ. ເຈົ້າ. ເພາະວ່າເລື່ອງການພັດທະນາກໍຄ່ອຍພັດທະນາໄປເທື່ອລະຂັ້ນຕອນ. ຕອນ ເຈົ້າ ໄດ້ຮັບ ຊ່ວງທີ່ເຮົາຮັບມານີ້ ເຮົາກໍໄດ້ເຮັດຕູບກິນເຂົ້າຕື່ມເນາະ. ເຈົ້າ. ຕູບກິນເຂົ້າ ແລ້ວກໍເຮັດກິດຈະກຳແບບລົງຫຼິ້ນນ້ຳເຢັນນີ້ໄດ້ຕື່ມອີກຫັ້ນນະ. ເຈົ້າ. ເຊັ່ນວ່າມີການເຊົ່າເຮືອ ເຊົ່າເຮືອກັບປົງລົດເບາະ ເສື້ອຊູຊີບຫັ້ນນະ ລົງຫຼິ້ນນ້ຳເຢັນນີ້. ໂອ້ ນັ້ນຖືວ່າເປັນກິດຈະກຳທາງພາຍນອກທີ່ວ່າເຮົາມີການຈັດກິດຈະກຳຢູ່ສະຖານທີ່ແຫ່ງນີ້ເນາະ. ໂອ້ ແລ້ວເປັນຫຍັງຈຶ່ງວ່າສາມາດອາບນ້ຳເຢັນ ແລ້ວກໍນ້ຳຮ້ອນໄດ້ນີ້? ຍ້ອນວ່ານ້ຳຮ້ອນນີ້ມັນອອກບໍ່ຢູ່ຕາມລຽບແຄມນ້ຳເຢັນນີ້ເນາະ ແລ້ວມັນເຊື່ອມຕໍ່ໃສ່ກັນຫັ້ນນະ ນ້ຳຮ້ອນກັບນ້ຳເຢັນຫັ້ນນະ. ອໍ ແລ້ວບໍ່ນ້ຳຮ້ອນນີ້ຢູ່ທາງໃດນີ້? ຢູ່ທາງເບື້ອງນັ້ນອອກໄປປະມານ 200 ແມັດ ແລະມັນຕິດກັບນ້ຳເຢັນນີ້ເລີຍ. ຄັນເຮົາຢາກລົງຫຼິ້ນນ້ຳເຢັນກໍລົງໄດ້ ຢາກລົງນ້ຳຮ້ອນກໍລົງໄດ້. ຕອນນັ້ນເຮົາກຳລັງມີແຜນສ້າງເປັນຝາຍນ້ຳລົ້ນເນາະ ເປັນ ເຈົ້າ ຄືຝາຍເປັນຂັ້ນໄດລົງມານະ ສາມາດລົງນ້ຳເຢັນກໍໄດ້ ນ້ຳຮ້ອນກໍໄດ້. ແລ້ວກໍມີແຜນຈູບຂຶ້ນມາໃສ່ຫ້ອງນອນ ຈູບນ້ຳ ດູດນ້ຳຮ້ອນຫັ້ນນະ ຂຶ້ນມາໃສ່ຫ້ອງນອນເທິງນີ້ກັບກິດຈະກຳທາງເທິງນີ້ອີກ. ແຜນຂອງເຮົາອະນາຄົດ ເປັນແຜນໃນຕອນອະນາຄົດເນາະ. ແມ່ນລະ. ເຈົ້າ. ໂອ້ ແລ້ວໃນປັດຈຸບັນນີ້ເດ ຫຼັງຈາກທີ່ວ່າເຮົາໄດ້ມາເປີດບໍລິການເນາະ ແມ່ນມາເປັນຜູ້ພັດທະນາແລ້ວ ເຫັນວ່າແຂກທັງພາຍໃນ ແລະ ຕ່າງປະເທດນີ້ໃຫ້ຄວາມສົນໃຈຄືແນວໃດ? ກໍມີຄົນມາສົນໃຈຫຼາຍ ແລ້ວກໍເຮົາກໍຈະມີແຜນໂຄສະນາຕື່ມອີກຫັ້ນນະ. ຕອນນີ້ເຮົາ ການຕະຫຼາດເຮົາກໍຍັງບໍ່ທົ່ວເຖິງເນາະ. ເຈົ້າ. ຄົນພາຍໃນເຮົາກໍຍັງບໍ່ຮູ້ຫຼາຍ ເຮົາກໍຊິເລີ່ມຈາກພາຍໃນເຮົານີ້ກ່ອນ ຈຶ່ງອອກໄປສູ່ແຂກຕ່າງປະເທດຫັ້ນເນາະ. ຕອນ ເຈົ້າ ບາງພາກສ່ວນກໍຮູ້ແລ້ວກໍມາຄືກັນ ພາລູກຫຼານມາຫຼິ້ນ ກິນເຂົ້າປ່າເຂົ້າສວຍຢູ່ນີ້ເນາະ. ແລ້ວເປັນໄລຍະເລີຍທີ່ວ່າ ອັນນະ ແຂກຄົນເຂົ້າມາຫຼິ້ນມາທ່ຽວນີ້? ກໍໃຫ້ຂ້າພະເຈົ້າຮັບຊ່ວງມານີ້ກໍຊິເປັນປະມານຊ່ວງເດືອນ 10 ຫາເດືອນ 3 ນີ້ແຫຼະ ເດືອນ 4 ນີ້ແຫຼະ ເພາະວ່າຊ່ວງຕໍ່ໄປມັນເປັນລະດູຝົນ ແລະ ນ້ຳເຢັນນີ້ມັນຊິເປັນນ້ຳມາກຫັ້ນນະ ນ້ຳຫຼາຍຫັ້ນນະ ແລ້ວບໍ່ສາມາດລົງຫຼິ້ນໄດ້. ເຈົ້າ ທ່ານຜູ້ຊົມ, ໃນທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍຖືວ່າເປັນສ່ວນໃດສ່ວນໜຶ່ງເນາະ ທີ່ທາງລາຍການຂອງພວກເຮົານຳມາສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນ, ເຊັ່ນວ່າຈະເປັນການບໍລິການ ຫຼືວ່າກິດຈະກຳຢູ່ສະຖານທີ່ທ່ອງທ່ຽວບໍ່ນ້ຳຮ້ອນບ້ານຊາງ ເມືອງຄຳ ແຂວງຊຽງຂວາງແຫ່ງນີ້. ຖ້າຫາກວ່າທ່ານໃດມີຄວາມສົນໃຈເນາະ ຢາກມາສຳຜັດ ມາຫຼິ້ນມາທ່ຽວ ຫຼືວ່າບາງຄົນກໍອາດມາຫຼິ້ນມາທ່ຽວແລ້ວ ແຕ່ຍັງບໍ່ຮູ້ເລິກເຖິງກິດຈະກຳ ຫຼືວ່າແຜນທີ່ເພິ່ນຈະສ້າງຂຶ້ນໃນອະນາຄົດນັ້ນ ທ່ານກໍໄດ້ຮັບຮູ້ໄປແລ້ວຈາກທາງລາຍການຂອງພວກເຮົາເນາະ. ຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ໄລຍະຕໍ່ໄປທາງທີມງານຂອງພວກເຮົານະ ຈະພາທ່ານໄປຮັບຮູ້ ຫຼືວ່າໄປເບິ່ງກ່ຽວກັບບໍ່ນ້ຳຮ້ອນຢູ່ທີ່ບ້ານຊາງແຫ່ງນີ້ ວ່າຈະມີຄວາມແຕກຕ່າງຈາກບ່ອນອື່ນທີ່ວ່າທາງທີມງານຂອງພວກເຮົານຳມາສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນຫຼືບໍ່. ຕອນນີ້ໄປພັກກ່ອນ. ໂຮງງານປຸງແຕ່ງເສັ້ນລ້ອນມັນສາຄູນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ ເປັນໂຮງງານໜຶ່ງທີ່ຜະລິດຈາກແປ້ງມັນສາຄູ 100% ເປັນເອກະລັກພິເສດຂອງຊົນເຜົ່າພູດອຍ, ໂດຍນຳໃຊ້ເຕັກໂນໂລຊີການຜະລິດທີ່ທັນສະໄໝຈາກກຸ່ມບໍລິສັດຮ່ວມມືເສດຖະກິດໂກເອໂກຫວຽດນາມ. ມີຈຸດປະສົງເພື່ອຊອກວຽກເຮັດງານທຳໃຫ້ແກ່ປະຊາຊົນໃນການຜະລິດສ້າງເສດຖະກິດຄອບຄົວໃຫ້ກາຍເປັນສິນຄ້າ, ກ້າວສູ່ການລົບລ້າງຄວາມທຸກຍາກ, ໂດຍຍົກສູງຄຸນນະພາບຊີວິດຂອງປະຊາຊົນເຂດພູດອຍ. ຖ້າທ່ານໃດສົນໃຈຢາກຊື້ເພື່ອບໍລິໂພກ ຫຼື ຢາກເປັນຕົວແທນຈຳໜ່າຍ, ສາມາດຕິດຕໍ່ໄດ້ທີ່ໂຮງງານເສັ້ນລ້ອນມັນສາຄູນ້ຳສຽມ ເມືອງຜາໄຊ ແຂວງຊຽງຂວາງ. ໂທ 020 2353 9957, 020 2353 9957 ຫຼື ສອບຖາມໄດ້ທີ່ໂຮງແຮມຊຽງຂວາງ ຕັ້ງຢູ່ເມືອງແປກ ແຂວງຊຽງຂວາງ. ແສງທອງສ່ອງຟ້າ ນະພາມີສີສົດໃສ ຄວ ວາມມືດຫາຍໄປ ແສງທອງສ່ອງໃສເຂົ້າມາ. ຊົມເຊີຍວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 65 ປີ 22 ມີນາ 1955 ເຖິງ 22 ມີນາ ປີ 2020 ຢ່າງສຸດໃຈ. ໄປໄກຊາດລາວ ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ພັກປະຊາຊົນປະຕິວັດລາວມີກຽດສະຫງ່າໝັ້ນຍືນ. ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ. ເຈົ້າເນາະ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ ຈະໃຫ້ເອື້ອຍເພິ່ນພາທາງທີມງານຂອງເຮົາເນາະ ແລະ ທ່ານຜູ້ຊົມໄປຮູ້ຈັກກ່ຽວກັບແຕ່ລະຈຸດແຕ່ລະບ່ອນຂອງບ່ອນນ້ຳຮ້ອນແຫ່ງນີ້ເນາະ ກໍຄືຕູບທີ່ເຮົາຢືນຢູ່ໃນປັດຈຸບັນ ອັນນີ້ຈະເປັນເຮືອນພັກບໍ? ແມ່ນແລ້ວ ມັນເປັນເຮືອນພັກ ມີຫ້າຫ້ອງນອນ. ເຈົ້າ ແລະ ຜ່ານມານີ້ມີແຂກທາງໃດທີ່ວ່າມາພັກນີ້? ສ່ວນຫຼາຍຈະເປັນຄົນຕ່າງປະເທດເນາະ. ເຈົ້າ. ເພາະວ່າເຂົາມັກແບບທຳມະຊາດແທ້ໆ ໂຕນີ້ນະ ແບບວ່າເຮົາກໍຍັງເປັນປະຖົມປະຖານຢູ່ໂຕນີ້ນີ້ ເຮືອນໂຕນີ້ມີສາມຫ້ອງ ໂຕນີ້ມັນຍັງເປັນແບບເຮືອນແບບ ເບິ່ງໂຕນີ້ເປັນຄືເຮືອນກໍ່ ແຕ່ຂຶ້ນໄປໃຫ້ມັນເປັນໄມ້ເລີຍ. ເຈົ້າ. ເປັນພື້ນໄມ້ ຝາໄມ້ໂຕນີ້ນະ. ເຈົ້າ. ໂຕນີ້ລະເປັນກໍ່ ແລ້ວກໍມີສອງຮູບແບບຫ້ອງນອນໂຕນີ້ນະ. ມີຈັກຫຼັງນີ້ໝົດນີ້? ສາມາດຮອງຮັບແຂກໄດ້ຫຼາຍປານໃດ? ຕົວຢ່າງວ່າມີງານບຸນບໍ ມີງານຫຍັງຕ່າງໆ ທີ່ວ່າເຂົາເຈົ້າມາຫຼາຍນະ. ຕອນນີ້ຫວາ ໂອ້ ຫ້ອງນອນເຮົານີ້ກໍມີແຕ່ຫ້າຫ້ອງເນາະ. ເຈົ້າ. ກໍຊິປະມານ 10 ປາຍຄົນນີ້ລະບໍ ເພາະວ່າຍັງເຖິງຂັ້ນຕອນພັດທະນາຢູ່ຕອນນີ້. ເຈົ້າ ເຈົ້າ. ແລ້ວບັດນີ້ເຮົາຈະໄປທາງໃດຕໍ່? ໄປທາງນີ້ ໄປຊົມບ່ອນອັນ ຫໍ ບ່ອນຊົມວິວກັບບ່ອນອັນ ສາມາດເຮັດສະປານວດເນາະ ຢູ່ນີ້. ເຈົ້າ ສຳລັບຈຸດທີ່ເຮົາຢືນຢູ່ໃນປັດຈຸບັນນີ້ເດ? ຈຸດນີ້ວ່າເປັນຈຸດຊົມວິວເນາະ ຂອງ ມັນຈະເຫັນເປັນມຸມກວ້າງຂອງອັນແຫຼ່ງທ່ອງທ່ຽວເຮົາເລີຍໂຕນີ້ເນາະ. ເຈົ້າ. ມັນຈະເຫັນເປັນພາບທຳມະຊາດ ເຫັນນາຄັນໄດ ເຫັນທັງໝົດຂອງອັນແຫຼ່ງທ່ອງທ່ຽວເຮົານີ້ເນາະ. ຕໍ່ໄປເຮົາກໍຊິພັດທະນາໃຫ້ມັນເປັນສວນດອກໄມ້ ເປັນອ່າງນ້ຳຂຶ້ນມາໂຕກາງບ່ອນນີ້ແຫຼະ ໃຈກາງນີ້. ຈະຕົ້ມນ້ຳພຸ້ນຂຶ້ນມາເລີຍບໍ່ ຫຼືວ່າແນວໃດ? ຈະມີແຜນ ແຕ່ວ່າຕອນນີ້ຕ້ອງຖາມວິຊາການກ່ອນວ່າເຮັດແນວໃດດີຫັ້ນເນາະ. ຄັນ ເຈົ້າ ຕົ້ມນ້ຳເຢັນນີ້ຂຶ້ນມາແລ້ວບຳບັດໃຫ້ມັນເປັນນ້ຳໃສໄດ້ບໍ່ນະ ຈະເປັນອ່າງແບບອ່າງພິຊິນຢ່າງເທິງນີ້ ບາງທີກໍຊິເບິ່ງກ່ອນ ເບິ່ງຮູບແບບຕົວຈິງ ເພາະວ່າດິນແຖວນີ້ມັນເປັນດິນຊາຍນະ. ເຈົ້າ ເຈົ້າ. ມັນບໍ່ຄ່ອຍຢູ່ໂຕ ກໍມີແຜນພັດທະນາໄປຫຼາຍໆຢ່າງ. ເຈົ້າ. ແຕ່ວ່າໂຕນີ້ເປັນຈຸດຊົມວິວ ເຫັນມຸມໝົດເລີຍ ຂອງບ່ອນບ້ານ ເປັນຈຸດສະເໜ່ຈຸດໜຶ່ງຂອງແຫຼ່ງທ່ອງທ່ຽວເຮົາ. ຖືວ່າຕອນນີ້ເຮົາມາຮອດບໍ່ນ້ຳຮ້ອນເປັນທີ່ຮຽບຮ້ອຍແລ້ວເນາະ ກໍຄືຢາກໃຫ້ເອື້ອຍອະທິບາຍກ່ຽວກັບຈຸດພິເສດເນາະ ຫຼືວ່າລັກສະນະຂອງບໍ່ນ້ຳຮ້ອນແຫ່ງນີ້ວ່າເປັນແນວໃດ? ເຈົ້າ ອັນບໍ່ນ້ຳຮ້ອນໂຕນີ້ເນາະ ມັນກໍ ຕອນນີ້ເຮົາກໍຍັງເປັນອອກແບບທຳມະຊາດຢູ່ ຍັງບໍ່ໄດ້ກວນມັນຫຍັງຈັກຢ່າງເລີຍໂຕນີ້ເນາະ. ເຈົ້າ ໂຕນີ້ມັນຈຸດພິເສດແລ້ວມັນມີກິ່ນຂອງອັນຖ່ານຫີນຫຼາຍໂຕນີ້ນະ ແລະໂຕຂີ້ຕົມໂຕນີ້ແຫຼະທີ່ນັກທ່ອງທ່ຽວ ອັນຄົນຕ່າງປະເທດນິຍົມຕັກຂຶ້ນມາແລ້ວມັນເປັນດຳໆນີ້ແຫຼະ ເອົາມາທາຜິວນະ. ໂຕທີ່ເຮົາເວົ້າໄປເມື່ອກີ້. ແມ່ນແລ້ວ ແມ່ນລະ ໂຕນີ້ແຫຼະ. ແລ້ວຮ້ອນປະມານຈັກອົງສານີ້? ປະມານ 85 ເຖິງ 90 ອົງສາໂຕນີ້ນະ. ສາມາດເອົາໄຂ່ມາຈຸ່ມສຸກໄດ້ເລີຍເດ້ ຂະໜາດ ເຈົ້າ ເຈົ້າ ໂຕນີ້ອອກໂຕນັ້ນມາປະມານ 90 ອົງສາ ລົງມາຮອດໂຕນີ້ກໍປະມານ 85 ເນາະ ແລ້ວໂຕນີ້ກໍມາປະສົມນ້ຳເຢັນທາງເບື້ອງນີ້ ກໍຫຼຸດລົງໄປຕາມລຳດັບ. ເຈົ້າ ແລ້ວຜ່ານມາເຮົາເຄີຍໄດ້ເອົາໄຂ່ມາຕົ້ມແລ້ວບໍ່? ເຄີຍ ເຄີຍແລ້ວ. ສຸກ ມັນສຸກ ໂຕນີ້ນະສຸກ. ມື້ນີ້ຫາບໍ່ທັນໄດ້ກຽມມາເນາະ. ເຈົ້າ ໂອກາດໜ້າເນາະ ກຽມມາທົດລອງເບິ່ງຫັ້ນນະ. ອໍ ຖືວ່າອັນນີ້ເຮົາຈະກໍ່ອ່າງ ແລ້ວກະອັນນີ້ຈະໃຫ້ນັກທ່ອງທ່ຽວ ຫຼືວ່າຜູ້ໃດທີ່ວ່າຢາກມາອາບມາແຊ່ໄດ້ເນາະ. ແມ່ນແຫຼະ ຕອນນີ້ຈະມີການປັບປຸງຄືນໃໝ່ເນາະ. ເຈົ້າ ຈະເປັນອ່າງ ກໍຈະປະມານເຮັດເປັນຝາຍ ເປັນນ້ຳລົ້ນໄປທາງພຸ້ນ ກໍສາມາດແບບວ່າເອົາໂຕຫີນໂຕນີ້ອອກ ແລ້ວກໍກໍ່ເປັນອ່າງລົງໄປນະ ໃຫ້ມັນລົງໄດ້ສະດວກກວ່ານີ້ຫັ້ນນະ. ເຈົ້າ ຕອນນີ້ຍັງເປັນລັກສະນະຄືປະຖົມປະຖານຢູ່. ເຈົ້າ ແຕ່ວ່າຖ້າທຽບໃສ່ນີ້ ຖ້າວ່ານະ ເຮົາປະເປັນຮູບແບບລັກສະນະນີ້ນະ ທຳມະຊາດທີ່ເກີດຂຶ້ນກໍຄືນ້ຳຮ້ອນນີ້ອາດຈະມີຄວາມຮ້ອນດັ່ງເດີມຢູ່ເນາະ. ແມ່ນແລ້ວ ຖ້າວ່າເຮົາມີການມາກວນບໍ ຫຼືວ່າມີການມາຈົກມານີ້ ນ້ຳນີ້ອາດຈະບໍ່ຄືເກົ່າ. ແມ່ນແລ້ວ ແມ່ນແລ້ວ ເຮົາຊິປັບແຕ່ທາງເບື້ອງນີ້ ເບື້ອງນີ້ເຮົາຈະບໍ່ໄດ້ແຕະຕ້ອງຫຍັງເລີຍ ມີແຕ່ວ່າປັບທາງເທິງຄືນໃໝ່ໃຫ້ມັນສົບງາມກວ່ານີ້ນະເນາະ. ເຈົ້າ ປູກຕົ້ນໄມ້ໃສ່. ເຈົ້າ ແລ້ວກໍເຮັດກໍ່ເຮືອນມຸງ ແລ້ວກໍອັດ ເພື່ອວ່າປ້ອງກັນອັນຕະລາຍນະ. ເຈົ້າ ເຈົ້າ. ເຈົ້າ ສຳລັບຕູບທີ່ເຮົາຢືນຢູ່ປັດຈຸບັນນີ້ ລວມທັງໝົດມີຈັກຕູບ? ອັນຕູບທີ່ເຮົາຢືນຢູ່ປັດຈຸບັນນີ້ນະ ລວມທັງໝົດກໍມີຢູ່ຫ້າຕູບເນາະ ເອົາໄວ້ໃຫ້ແຂກພັກເຊົາ ບາງເທື່ອກໍມາກິນພັກຊົມ ຫຼິ້ນນ້ຳ ກິນອາຫານຢູ່ບົນຕູບນີ້ໄດ້. ເຈົ້າ ສາມາດມານັ່ງພັກຜ່ອນ ແມ່ນ ເປັນບ່ອນຊົມວິວຂອງນັກທ່ອງທ່ຽວເນາະ. ແມ່ນແລ້ວ ແມ່ນ. ເຈົ້າ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍຖືວ່າສະຖານທີ່ທ່ອງທ່ຽວບໍ່ນ້ຳຮ້ອນຢູ່ທີ່ບ້ານຊ້າງ ເມືອງຄຳ ແຂວງຊຽງຂວາງແຫ່ງນີ້. ເມື່ອເວົ້າເຖິງບໍ່ນ້ຳຮ້ອນແລ້ວເນາະ ຫຼາຍໆບ່ອນອາດຈະມີຄວາມແຕກຕ່າງຈາກບ່ອນນີ້. ທ່ານໃດທີ່ວ່າມີຄວາມສົນໃຈເນາະ ຢາກມາສຳຜັດ ມາທ່ອງທ່ຽວດ້ວຍໂຕຂອງທ່ານເອງ ກໍສາມາດມາໄດ້ ເພາະວ່າທາງລາຍການຂອງພວກເຮົານຳສະເໜີໃຫ້ກັບທ່ານໄດ້ຮູ້ຈັກພຽງແຕ່ສ່ວນໃດສ່ວນໜຶ່ງ. ສະນັ້ນ ບາງທ່ານກໍຖືວ່າມາແລ້ວ ກໍຖືວ່າສາມາດມາອີກໄດ້ເນາະ ເພາະວ່າເພິ່ນຈະມີການປັບປຸງ ມີການພັດທະນາຫຼາຍໆຢ່າງໃຫ້ມີຄວາມສົມບູນຂຶ້ນຕື່ມ. ທ່ານກໍສາມາດມາຫຼິ້ນ ມາສຳຜັດ ມາພັກມາຜ່ອນໄດ້ນັ້ນເອງເນາະ. ແລະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບເອື້ອຍຫຼາຍໆເນາະ. ຈະຂໍຂອບໃຈ ຂໍໃຫ້ເອື້ອຍມີສຸຂະພາບແຂງແຮງ ແລ້ວກະດຳເນີນທຸລະກິດໃຫ້ຈະເລີນຮຸ່ງເຮືອງ ແລະ ປະສົບຜົນສຳເລັດຂຶ້ນໄປເລື້ອຍໆ. ເຈົ້າ ເຈົ້າ ຂອບໃຈຫຼາຍໆ. ຂອບໃຈ. ເຈົ້າ ທ່ານຜູ້ຊົມເນາະ ກໍຖືວ່າທາງທີມງານລາຍການຂອງພວກເຮົາເນາະ ນຳສະເໜີກ່ຽວກັບສະຖານທີ່ທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ, ຮີດຄອງປະເພນີວັດທະນະທຳອັນດີງາມຂອງແຂວງເນາະ ມານຳສະເໜີໃຫ້ກັບທ່ານໄດ້ຮູ້ຈັກນຳກັນ. ເຊິ່ງວ່າທ່ານສາມາດຕິດຕາມຮັບຊົມລາຍການຂອງພວກເຮົາຍ້ອນຫຼັງໄດ້ທີ່ທາງແຟນເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ. ແລະ ໃນອາທິດນີ້ເນາະ ໃນມື້ນີ້ທາງທີມງານຂອງພວກເຮົາກໍຈະພາທ່ານມາຮູ້ຈັກກ່ຽວກັບບໍ່ນ້ຳຮ້ອນ ເຊິ່ງເປັນບໍ່ທີ່ວ່າທຳມະຊາດເນາະ ເກີດຂຶ້ນນັ້ນເອງທ່ານຜູ້ຊົມ. ກໍຖືວ່າທ່ານສາມາດມາສຳຜັດ ມາຫຼິ້ນ ມາທ່ຽວໄດ້ຢູ່ທີ່ບ້ານຊາງ ເມືອງຄຳ ແຂວງຊຽງຂວາງຂອງພວກເຮົາແຫ່ງນີ້. ເຊິ່ງວ່າທາງລາຍການຂອງເຮົາເນາະ ບໍ່ໄດ້ນຳສະເໜີໃຫ້ກັບທ່ານໄດ້ຮູ້ຈັກກັນໝົດເທື່ອ, ທ່ານກໍສາມາດມາແລ້ວ, ແຕ່ວ່າບາງຄົນກໍຖືວ່າມາແລ້ວເນາະ ຖືວ່າເຖິງວ່າຈະມາແລ້ວ ກໍຖືວ່າເພິ່ນຈະມີການພັດທະນາ ປັບປ່ຽນ ປັບປຸງໄປແຕ່ລະບ່ອນໃຫ້ມີຄວາມສົມບູນຂຶ້ນ. ສະນັ້ນທ່ານໃດທີ່ວ່າຍັງບໍ່ທັນມາເທື່ອ ກໍສາມາດແນະນຳມາອາບ ມາຫຼິ້ນ ມາທ່ຽວ ມາພັກຜ່ອນໄດ້ເນາະ. ເຊິ່ງວ່າເພິ່ນກໍໄດ້ມີກິດຈະກຳຫຼາຍໆຢ່າງໄວ້ຄອຍບໍລິການທ່ານນັ້ນເອງ. ແລະ ດຳເນີນມາຮອດນີ້ ເວລາລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈກັບທາງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຄຳ ທີ່ໃຫ້ຄວາມຮ່ວມໄມ້ຮ່ວມມືກັບທາງລາຍການຂອງພວກເຮົາເນາະ. ໃນອາທິດຕໍ່ໄປ ທາງທີມງານຂອງເຮົານັ້ນຈະພາທ່ານໄປຮູ້ຈັກ ໄປສຳຜັດ ຫຼືວ່າໄປຮູ້ກັບຮີດຄອງປະເພນີຂອງພໍ່ແມ່ປະຊາຊົນຢູ່ສະຖານທີ່ແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ ໃນວັນ ແລະ ເວລາດີໆແບບນີ້. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.